ມາເບິ່ງຕົວນີ້ນຳກັນ ມາເບິ່ງການອະທິບາຍກາບກອນ ການສຳຜັດຢູ່ໃນກາບກອນຕົວນີ້ເນາະ. ຢູ່ໃນກາບກອນຕົວນີ້ແມ່ນກາບກອນເມືອງລາວສວຍງາມຮັ່ງມີ ຂອງທ່ານ ພູມີ ວົງວິຈິດເນາະ ເຊິ່ງວ່າຊິຍົກເອົາມາບາດໜຶ່ງ ຢູ່ໃນນີ້ເນາະ ການສຳຜັດໃນກາບກອນນີ້ ເຮົາມາເບິ່ງເນາະ ເຮົາມາເບິ່ງການສຳຜັດຢູ່ໃນກາບກອນ ເອົາມາເບິ່ງອັນທີໜຶ່ງ ເຮົາມາເບິ່ງນີ້ເນາະ ກໍລະນີທີໜຶ່ງນີ້ແມ່ນເຂົາເຈົ້າເອີ້ນວ່າສຳຜັດໃນເນາະ ສຳຜັດໃນ ສຳຜັດໃນ ສຳຜັດໃນແລ້ວຍັງມີອີກເນາະ ຢູ່ໃນນີ້ຍັງມີສຳຜັດລຽນອັກສອນເນາະ ສຳຜັດລຽນອັກສອນ. ຄືສຳຜັດໃນນີ້ເປັນຫຍັງຈັ່ງວ່າສຳຜັດໃນ? ສຳຜັດໃນຍ້ອນວ່າມັນສຳຜັດຢູ່ໃນວັກຕົວນີ້ເນາະ ຄືຕົວນີ້ແມ່ນຕົວ ຕ ກັບຕົວ ຕ ນີ້ສຳຜັດກັນ ເອີ້ນວ່າສຳຜັດໃນ ແລະ ກັບເປັນສຳຜັດລຽນອັກສອນ. ຢູ່ໃນວັກທີໜຶ່ງນີ້ ສຳຜັດລຽນອັກສອນມີຕົວນີ້ເນາະ ສຳຜັດລຽນອັກສອນ ຕົວ ຕ ກັບຕົວ ຕ ແລະ ກະຕົວ ປ ກັບຕົວ ປ ຕົວນີ້ ຕົວທີສອງນີ້ຄືກັນເນາະ ວັກທີສອງນີ້ກໍຕົວ ຕ ກັບຕົວ ຕ ເນາະ ເຕັມແຕ້ນີ້ສຳຜັດກັນເນາະ ເອີ້ນວ່າສຳຜັດໃນ ແລະ ກໍສຳຜັດລຽນອັກສອນ ແລະ ໂຕທີສອງ ໂຕທີສາມ ບາດນີ້ ຕົວນີ້ແມ່ນຕົວ ຈ ກັບຕົວ ຈ ເນາະ ຈວງຈັນກັບ ຕົວຈວງກັບຈັນນີ້ສຳຜັດກັນ ແລະ ຕົວຕໍ່ມາກໍແມ່ນເຕັມປ້າເນາະ ຕົວ ປ ກັບຕົວ ປ ນີ້ສຳຜັດກັນ ຕົວນີ້ແມ່ນເຂົາເຈົ້າເອີ້ນວ່າສຳຜັດໃນ ແລະ ກໍເປັນສຳຜັດລຽນອັກສອນ. ແຕ່ວ່າຢູ່ໃນການສຳຜັດຕົວນີ້ ຕົວນີ້ບໍ່ແມ່ນການສຳຜັດຫຼັກຢູ່ໃນຂອງກອນຕົວນີ້. ຈັ່ງຊັ້ນ ຄຳຕອບຢູ່ໃນຄຳກອນຕົວນີ້ ຊິບໍ່ແມ່ນວ່າສຳຜັດໃນ ແລະ ກໍບໍ່ແມ່ນສຳຜັດລຽນອັກສອນເນາະ. ຖ້າຄູເຂົາເຈົ້າຕັ້ງຄຳຖາມມາ ເຂົາເຈົ້າຊິບໍ່ໃສ່ພວກນີ້ເນາະ. ແຕ່ວ່າສຳຜັດແທ້ໆແມ່ນ ຢູ່ໃນນີ້ແມ່ນການສຳຜັດນອກເນາະ ສຳຜັດນອກເດີ ສຳຜັດນອກເນາະ ສຳຜັດນອກ. ເປັນຫຍັງຈັ່ງວ່າສຳຜັດນອກເນາະ? ຍ້ອນ ກໍຊິເວົ້າວ່າສຳຜັດນອກເນາະ ສຳຜັດນອກຍ້ອນວ່າຕົວນີ້ເນາະ ຄຳສຸດທ້າຍຂອງວັກທີໜຶ່ງ ຄຳວ່າປານີ້ມາສຳຜັດກັບຄຳວ່າໜ້າ ຢູ່ໃນວັກທີສອງນີ້ເນາະ ຢູ່ໃນວັກທີສອງນີ້ ແລະກະຄຳສຸດທ້າຍຂອງວັກທີສອງນີ້ມາສຳຜັດກັບຄຳທີ່ຢູ່ໃນວັກທີສາມນີ້ເນາະ ຢູ່ໃນນີ້ເນາະ ຫຼືວ່າສຳຜັດຄຳໃດກໍໄດ້ທາງໜ້າເນາະ ແລະຄຳຕົວນີ້ເນາະ ຄຳສຸດທ້າຍຂອງວັກທີສາມມາສຳຜັດກັບຄຳທີ່ຢູ່ໃນວັກຕໍ່ມາ ວັກທີສີ່ເນາະ ຢູ່ໃນວັກທີສີ່ນີ້ເນາະ. ອັນ ຄືວ່າຢູ່ໃນນີ້ແມ່ນເປັນການສຳຜັດນອກເນາະ ແລະ ສຳຜັດນອກຢູ່ໃນນີ້ ໂຕທີ່ເປັນສຳຜັດຕົ້ນຕໍ ຫຼືວ່າເປັນສຳຜັດຕົ້ນຕໍອີ່ຫຼີຫັ້ນແມ່ນ ເຂົາຈະເອີ້ນວ່າສຳຜັດສະຫຼະເນາະ ເຂົາຈະເອີ້ນວ່າສຳຜັດສະຫຼະເດີ ສຳຜັດຕົວນີ້ຈະເອີ້ນວ່າສຳຜັດສະຫຼະເນາະ ເອີ້ນວ່າສຳຜັດສະຫຼະ. ຊັ້ນ ຢູ່ໃນຕົວນີ້ເນາະ ຢູ່ໃນການສຳຜັດຕົວນີ້ ຢູ່ໃນວັກຕົວນີ້ ຄືຊື່ແຕ່ລະວັກນີ້ເນາະ ຊື່ຢູ່ໃນແຕ່ລະວັກນີ້ ໃຫ້ເຮົາພາກັນອ່ານໃຫ້ມັນໄດ້ເນາະ. ວັກທີໜຶ່ງນີ້ເນາະ ຊິເອົາກອນບາດໃດມາກະຢ່າເນາະ. ວັກທີໜຶ່ງນີ້ ເຂົາຈະເອີ້ນວ່າວັກສະດັບເນາະ ວັກສະດັບ. ວັກທີສອງເອີ້ນວ່າວັກທັບ ແລະ ວັກທີສາມເອີ້ນວ່າວັກ